ບໍ່ໄດ້ກ່ຽວຂ້ອງທາງໃນ ເພິ່ນໃຫ້ອອກ ເປີດໃຫ້ເບິດ ເພິ່ນວ່າຊັ້ນ. ມື້ທີສອງຂອງງານບຸນຊ່ວງເຮືອ ໂດຍສະເພາະລົດໃຫຍ່ ເພິ່ນໃຫ້ແນະນຳໃຫ້ໄປຝາກຢູ່ໃນສະຖານທີ່ຝາກລົດເດີເນາະ. ລົດລາງພາຫະນະ ເພິ່ນໃຫ້ເອົາເຂົ້າໄປໃນສະຖານທີ່ທີ່ຝາກລົດ. ເພາະວ່າກະຢາກຂໍມອບຄືນແດ່ ໃຫ້ອະນຸພາກສ່ວນທີ່ກ່ຽວຂ້ອງເນາະ ເຄື່ອນໄຫວໜ້າທີ່ວຽກງານຕື່ມ ໃຫ້ແຕ່ທາງທີມງານຂອງພວກເຮົາໂຄສະນາປະຊາສຳພັນກະໄດ້ຈຳນວນໜຶ່ງ ແຕ່ກະບໍ່ໄດ້ທັງໝົດເນາະ. ເພາະສະນັ້ນກະຢາກໃຫ້ເຈົ້າໜ້າທີ່ໃນສະຖານທີ່ຂອງ ຕຳບັກຫຸ່ງຍົວໆເດີ ກຳລັງຟັກເລີຍ. ບໍ່ແມ່ນເດີ ຖ່າຍແລ້ວໃຫ້ແຂກໃຫ້ຄົນມາຊື້ໄດ້ ຖ່າຍແລ້ວນະ ແລ້ວກໍໄປ. ທີມບ້ານ ທີມນາກາຍ ກຳລັງສຽບຫອຍ. ມີຫຼາຍເມນູແທ້ເພິ່ນນີ້ໄງ. ເບິ່ງຄົນງາມເດີ. ອ້າຍຄົນເດີ.